ເວລາເຊົ້າແຕ່ງງານຊຸດພິເສດ ແລະ ຫວານຊື່ນເກືອບຈະເລີ່ມຂຶ້ນທີ່ຫ້ອງແຮມໄວ້ເຮືອນໃນກາງເມືອງວຽງຈັນ, ເສື້ອຜ້າລູກເຫຼືອງ ແລະ ຜ້າສະແວສີສັນວາງໄວ້ໃນມືຖືຂອງແຂກຮັບເຊີນໄດ້ຢ່າງງາມງອດ. ສຽງດົນຕີລາວແບບປະຍຸກຕີເດັ່ນຂຶ້ນໃນຫໍປະຊຸມໃຫຍ່, ການແຕ່ງງານຂອງທ່ານສຸພັນ, ນັກທຸລະກິດໜຸ່ມຜູ້ປະສົບຜົນສຳເລັດ ແລະ ນາງຈັນມາລີ, ລູກສາວຂອງນັກການເມືອງຊື່ດັງ ກຳລັງຈະເປັນຫົວຂ່າວໃນຫຼາຍໜ້າຂອງນັກຂ່າວສັງຄົມ. ແຕ່ໃນຂະນະທີ່ຄົນທັງຮ້ອຍກຳລັງລໍຖ້າຊ່ວງພິທີສຳຄັນ, ຄົນຜູ້ໜຶ່ງໄດ້ເຂົ້າມາຢ່າງເງີຍ. ນາງໃສ່ຜ້າສິ້ນດຳ ແລະ ຊ້ອນໄວ້ສີຂຽວ, ເຂົາບໍ່ແມ່ນຄົນທີ່ໃຜຄາດຄິດວ່າຈະມາໃນງານນີ້. ນັ້ນແມ່ນສາຍຍະວົງຜູ້ຍິງທີ່ຄືນໃດສຸພັນເຄີຍຮັກຫຼາຍກວ່າຊີວິດຕົນເອງ ແລະ ຫາຍໄປໂດຍບໍ່ໄດ້ລາ. ໃນມືຂອງນາງຖືມືເດັກນ້ອຍຜູ້ໜຶ່ງໃສ່ຊຸດຜ້າໄທແບບປະເພນີລາວ, ມີແກ້ມປ່ອງ ແລະ ຕາໃສ, ເດັກນ້ອຍຄ້າຍເດັກລູກຄົນໄທ, ແຕ່ໃຜກໍຍັງບໍ່ຄ່ອຍເຂົ້າໃຈວ່າເປັນໃຜ. ຂ້ອຍຂໍອະໄພທີ່ມາໃນງານນີ້ໂດຍບໍ່ໄດ້ຖືໃບເຊີນ, ສາຍຍະວົງເວົ້າເບົາ, ຕານິ່ງ ແລະ ໜ້າຊາ. ແຂກທັງງານຜົນປ່ອນ, ແມ່ຂອງສຸພັນລຸກຂຶ້ນດ້ວຍຄວາມໂກດແຄ້ນ, ເຈົ້າກັບມາເຮັດຫຍັງສາຍຍະວົງ, ຈະມາຈິກງານລູກຂ້ອຍບໍ່ໄດ້. ແຕ່ກ່ອນທີ່ເລື່ອງຈະບານ, ເດັກນ້ອຍຄົນນັ້ນກໍວິ່ງຫາສຸພັນຢ່າງບໍ່ລັງເລ. ພໍ່, ຂ້ອຍຈຳໄດ້ໃນຮູບ, ພໍ່ແມ່ນຄົນນີ້, ແມ່ບອກໃຫ້ຂ້ອຍມາເຫັນກ່ອນຈະບໍ່ມີໂອກາດ. ສຸພັນໃຈສັ່ນ, ຕາຈ້ອງໄປທີ່ໃບໜ້າຂອງເດັກນ້ອຍ, ດວງຕາເປັນເມືອງໃສ ແລະ ໃຫ້ຄວາມຮູ້ສຶກຄຸ້ນຄືກັບອະດີດທີ່ເຄີຍຢູ່ຄູ່ກັບເຂົາ. ຈັນມາລີຢືນເບິ່ງດ້ວຍຄວາມຕື່ນຕະໜຶ່ງ ແລະ ບໍ່ເຊື່ອສາຍຕາຕົນເອງ. ທຸກຢ່າງທີ່ກຳລັງເກີດຂຶ້ນບໍ່ຢູ່ໃນການວາງແຜນຂອງໃຜເລີຍ. ສາຍຍະວົງເຂົ້າມາໃກ້ກວ່ານັ້ນ, ນ້ຳສຽງສັ່ນແຕ່ຫັນຫວານ. ຂ້ອຍບໍ່ມາເພື່ອເອົາແທນ ຫຼື ເອົາຄືນໃຜເລີຍ. ຂ້ອຍມາເພື່ອໃຫ້ລູກຂ້ອຍຮູ້ວ່າພໍ່ແມ່ນໃຜ. ຄວາມເງີຍຫຼັງຄຳວ່ານັ້ນແມ່ນໜັກໜ່ວງ ແລະ ຍາວນານກ່ອນຈະມີຜູ້ໃດຜູ້ໜຶ່ງທີ່ກ້າເວົ້າອອກມາໃຫ້ເຫັນຄວາມເປັນຈິງຕໍ່ໄປ. ແຕ່ບໍ່ແມ່ນສາຍຍະວົງຈະຢືນຢູ່ດ້ວຍຄວາມອ່ອນແອແມ່ນໃດ. ນາງຈັບມືລູກແລ້ວຫັນຫຼັງເດີນຈາກໄປ, ປ່ອຍໃຫ້ຄວາມຈິງຖິ້ງຕິດໄວ້ໃນສາຍຕາຂອງທຸກຄົນ. ແລະ ນັ້ນແມ່ນວິນາທີທີ່ສຸພັນຮູ້ວ່າ ຊີວິດທີ່ເຂົາກຳລັງເຮັດພິທີໃຫ້ສົດງາມອີກເທື່ອ ອາດຈະເປັນການສ້າງໂລກທີ່ປິດບັງຄວາມຈິງ, ແລະ ເຈົ້າຂອງຄວາມຈິງນັ້ນ ແມ່ນເດັກນ້ອຍຜູ້ໜຶ່ງທີ່ໃຈບໍ່ເຄີຍໂກດແມ່ນຄົນໃດ. ຫຼັງຈາກງານແຕ່ງງານນັ້ນຜ່ານໄປ, ຄວາມງຽບຂອງຄືນວັນນັ້ນຍັງຕິດຢູ່ໃນໃຈຂອງທຸກຄົນ. ສຸພັນບໍ່ຮູ້ວ່າຕົນເອງຢູ່ໃນສະພາບໃດ. ເມື່ອສາຍຍະວົງພາເດັກນ້ອຍອອກໄປ, ເຂົາຮູ້ສຶກຄ້າຍກັບຫຍັງບາງຢ່າງຂາດຫາຍໄປຈາກຊີວິດທີ່ເຄີຍເປັນລະບຽບ. ຄຳສັບຕິດໃນຫົວຂອງເຂົາແມ່ນສຽງຂອງເດັກນ້ອຍນ້ອຍນັ້ນ, ພໍ່, ຄຳໜຶ່ງສັ້ນແຕ່ມີອຳນາດເໝືອນຟ້າຜ່າໃສ່ໃຈ. ໃນຄືນນັ້ນເຂົາບໍ່ນອນ ແລະ ທຸກຄວາມຈຳໄດ້ຖືກດຶງກັບຄືນມາຢ່າງຮຸນແຮງ. ເມື່ອ 6 ປີກ່ອນ, ສຸພັນເຄີຍໄດ້ໄປເຮັດວຽກໂຄງການສັງຄົມຢູ່ຫຼວງພະບາງ. ໃນເວລານັ້ນເຂົາຍັງໜຸ່ມ ແລະ ເຕັມໄປດ້ວຍຄວາມຝັນ. ຊີວິດໃນເມືອງນັ້ນເຮັດໃຫ້ເຂົາຮູ້ຈັກຄວາມງາມຂອງຄວາມງ່າຍ ແລະ ຄວາມອົບອຸ່ນຂອງຄົນທ້ອງຖິ່ນ. ມື້ໜຶ່ງໃນຕະຫຼາດເກົ່າ, ເຂົາໄດ້ເຫັນເພື່ອນຮ່ວມວຽກຊື່ໜຶ່ງຊື່ສາຍຍະວົງ, ນາງຂາຍຜ້າ ແລະ ຜະລິດຜ້າດ້ວຍມື. ຄວາມສຸພັນຢືນຢູ່ດ້ານໜ້າຮ້ານຂອງນາງ ແລະ ມອງໄປຢ່າງບໍ່ກະພິບຕາ. ນາງຍິ້ມໃຫ້ເຂົາ, ຍິ້ມຢ່າງອ່ອນໂຍນ ແລະ ໜັງຕາຂອງນາງເຮັດໃຫ້ເຂົາຮູ້ສຶກວ່າທຸກສຽງໃນໂລກຢຸດໄປ. ເວລາຜ່ານໄປ, ສຸພັນໄດ້ຢູ່ໃນຫຼວງພະບາງຫຼາຍເດືອນ, ພວກເຂົາເລີ່ມຮູ້ຈັກກັນດີ ແລະ ເປັນເພື່ອນກັນຢ່າງໃກ້ຊິດ. ສາຍຍະວົງສອນເຂົາຮູ້ຈັກກັບຜ້າທໍ ແລະ ລາຍດັ້ງເດີມຂອງລາວ, ສ່ວນສຸພັນສອນນາງໃຊ້ຄອມພິວເຕີເພື່ອຂາຍສິນຄ້າອອນລາຍ. ໃນຕອນຄ່ຳ ພວກເຂົາມັກໄປນັ່ງທີ່ຮິມແມ່ນ້ຳຂອງ, ເບິ່ງແສງດວງຈັນສະທ້ອນນ້ຳ ແລະ ເວົ້າເຖິງຄວາມຝັນ. ສຸພັນບອກວ່າຢາກສ້າງໂຮງງານຜ້າທໍທີ່ລວມເອົາລາຍດັ້ງເດີມກັບດີໄຊໃໝ່ ເພື່ອໃຫ້ໂລກຮູ້ຈັກຄວາມງາມຂອງລາວ. ສາຍຍະວົງຍິ່ງຟັງກໍຍິ່ງມີຄວາມຝັນໄປກັບເຂົາ. ໃນຄືນໜຶ່ງທີ່ມີຝົນຕົກ, ເຂົາໄດ້ຈັບມືນາງ ແລະ ສາບານວ່າຈະກັບມາຮັບນາງໄປວຽງຈັນເມື່ອເຮັດວຽກສຳເລັດ. ແຕ່ທຸກຢ່າງບໍ່ເກີນໄປຕາມຄຳສັນຍາ. ມານອອກຈາກວຽງຈັນເພື່ອຢ້ຽມລູກຊາຍ, ນາງເຫັນຮູບຂອງສາຍຍະວົງຢູ່ໃນໂທລະສັບ ແລະ ຖາມດ້ວຍສຽງເຢັນ, ເຈົ້າຍັງຕິດຕໍ່ກັບຍິງນັ້ນບໍ່? ສຸພັນຍິ້ມຢ່າງເກັ່ງກ້າ, ນາງບໍ່ໃຊ່ຄົນທຳມະດາແມ່. ນາງຂະຫຍັນ ແລະ ຈິງໃຈ. ຄຳນັ້ນເຮັດໃຫ້ແມ່ເຂົາໃຊ້ວິທີຂອງຄົນໃຫຍ່ເພື່ອຕັດຄວາມສຳພັນນັ້ນ. ນາງຈ້າງຄົນໃນບ້ານຂອງສາຍຍະວົງໃຫ້ຖ່າຍຮູບນາງກັບຊາຍໜຶ່ງທີ່ມີລົດຈັກຄັນໃຫຍ່. ພໍ່ຂອງສຸພັນສົ່ງຮູບນັ້ນໃຫ້ເຂົາພ້ອມຄຳວ່າ, ນີ້ແມ່ນຜູ້ຍິງທີ່ເຈົ້າເຊື່ອຫຼື? ສຸພັນເບິ່ງຮູບນັ້ນແລ້ວຫົວໃຈພັງ, ຄວາມເຊື່ອໃຈທີ່ມີຕໍ່ສາຍຍະວົງຖືກພັງທະລາຍໂດຍຄວາມຮີບຮ້ອນ ແລະ ຄຳຂອງຄົນທີ່ເຂົາເຄົາລົບ. ຄືນນັ້ນເຂົາໂທຫານາງ, ສຽງຂອງເຂົາເຢັນ ແລະ ເຕັມໄປດ້ວຍຄວາມເຈັບ. ຂ້ອຍຄິດວ່າເຈົ້າຈະຕ່າງຈາກຄົນອື່ນ, ແຕ່ມັນຄົນເດີມທີ່ຂ້ອຍເຄີຍເຫັນ. ຢ່າອະທິບາຍອະໄລໆອີກເລີຍ. ສາຍຍະວົງພະຍາຍາມຈະເວົ້າໃຫ້ເຂົາເຂົ້າໃຈ, ແຕ່ສັນຍາຖືກຕັດຂາດໄປແລ້ວ. ບໍ່ດົນຕໍ່ມາ ສຸພັນເດີນທາງກັບວຽງຈັນໂດຍບໍ່ມີຄຳລາ. ສາຍຍະວົງຢືນຢູ່ໜ້າຫ້ອງແຖວທີ່ພວກເຂົາເຄີຍຢູ່ດ້ວຍກັນ, ຝົນຕົກລົງມາແບບເບົາ, ເໝືອນຟ້າກຳລັງຮ້ອງໄຫ້ແທນນາງ. ນາງຖືກປ່ອຍໄວ້ກັບຄວາມເຈັບໆ ແລະ ຄຳສັນຍາທີ່ບໍ່ເຄີຍຖືກຮັກສາ. ຜ່ານໄປບໍ່ດົນ, ນາງຮູ້ວ່າຕົນ ຫຼັງຈາກສຸພັນຫາຍໄປຈາກຫຼວງພະບາງ, ໄຊຍະວົງຢູ່ໃນສະພາບຄືຄົນທີ່ຖືກດຶງອອກຈາກໂລກທີ່ມີຄວາມຝັນ. ໃນເວລານັ້ນນາງເຮັດໃຈບໍ່ໄດ້, ເມື່ອກັບມາເຮືອນທຸກຢ່າງເບິ່ງເປັນເງົາ ແລະ ມືດມົວ. ຄົນໃນບ້ານບາງຄົນຊົມເວົ້າຫຼັງໄຊຍະວົງເວົ້າວ່ານາງຖືກຖິ້ມ ແລະ ຄວາມຮັກຂອງນາງແມ່ນພຽງແຕ່ຄວາມຝັນຊົ່ວຄາວ. ທຸກຄືນນາງຈະນອນຢູ່ໃນເຮືອນຜ້ານ້ອຍ ທີ່ເຄີຍເປັນບ່ອນທີ່ສຸພັນນັ່ງຊ່ວຍກັນທໍຜ້າ ແລະ ຍັງຮູ້ສຶກເໝືອນສາຍຕາຂອງເຂົາຍັງມອງຢູ່ທີ່ນາງ. ແຕ່ເພາະການງຽບຍາວນານເກີນໄປ, ນາງຮູ້ວ່າຄົນນັ້ນຈະບໍ່ກັບຄືນມາອີກແລ້ວ. ວັນໜຶ່ງນາງຮູ້ສຶກວ່າຮ່າງກາຍຂອງຕົນເອງແປກໄປ. ມື້ນັ້ນເມື່ອໄປຕະຫຼາດ, ກິ່ນຂອງເນື້ອຍ່າງເຮັດໃຫ້ນາງອາເມັນ ແລະ ຮູ້ສຶກປວດຫົວໃນເທື່ອແຮງ. ພີ່ຊາຍຂອງນາງເຫັນສິ່ງຜິດປົກກະຕິ, ຈຶ່ງພາໄປເຮັດການກວດທີ່ໂຮງໝໍ. ໝໍບອກວ່ານາງກຳລັງຕັ້ງຄັນ. ໃນຂະນະນັ້ນໂລກຂອງນາງໝູນໄປຊ້າ, ນ້ຳຕາໄຫຼໂດຍບໍ່ຮູ້ຕົວ. ຄວາມໂສກເສົ້າປະປົນກັບຄວາມຢ້ານກົວ ແລະ ຄວາມສັບສົນ. ນາງບໍ່ຮູ້ວ່າຄວນຈະຮູ້ສຶກດີ ຫຼື ຮ້າຍກັບສິ່ງນັ້ນ. ໃນຄືນທີ່ກັບມາຈາກໂຮງໝໍ, ນາງນັ່ງຢູ່ຂ້າງເຕົາຜ້າ ແລະ ຈ້ອງມອງມືຂອງຕົນເອງ. ນາງຖາມຕົນເອງໃນໃຈຫຼາຍເທື່ອວ່າ ຈະຮັກສາເດັກນ້ອຍນີ້ໄວ້ຫຼືບໍ່? ທ້າຍສຸດຄືນນັ້ນນາງໄດ້ໄປວັດ, ເຂົ້າໄປນັ່ງຢູ່ໜ້າພະພຸດທະຮູບໃນຄວາມງຽບ. ສຽງແມງຈັກຮ້ອງຢູ່ຂ້າງນອກ ແລະ ລົມເຢັນຜ່ານປະຕູໄມ້ເຂົ້າມາເບົາ. ນາງຍົກມືຂຶ້ນກະເພາະ ແລະ ກ່າວຢ່າງເບົາບາງຕໍ່ໜ້າພະພຸດທະຮູບວ່າ, ຖ້າມັນແມ່ນວິທີທີ່ພະເຈົ້າສົ່ງມາ, ຂ້ອຍຈະຮັບມັນໄວ້. ນັ້ນແມ່ນຄືນທີ່ນາງຕັດສິນໃຈຈະຮັກສາເດັກນ້ອຍນັ້ນໄວ້ ແລະ ເຮັດທຸກຢ່າງດ້ວຍຄວາມກະຕືລືລົ້ນຂອງແມ່ຄົນໜຶ່ງ. ເວລາຜ່ານໄປຊ້າ, ທ້ອງຂອງນາງໃຫຍ່ຂຶ້ນ, ຄົນໃນບ້ານບາງຄົນເວົ້າກັນຫຼັງສັນຫຼັງຂອງນາງ ແລະ ຊີ້ນິ້ວກັນ. ມີຄົນເວົ້າວ່ານາງບໍ່ມີສາມີແຕ່ທ້ອງ, ແຕ່ໄຊຍະວົງບໍ່ຕອບໂຕ້ ແລະ ຍັງຄົງເຮັດວຽກທໍຜ້າຂອງນາງຕໍ່ໄປ. ນາງພູດກັບທ້ອງຂອງນາງທຸກຄືນ, ເຈົ້າບໍ່ຕ້ອງກັງວົນ, ແມ່ຈະຮັກສາເຈົ້າ, ແມ່ຈະບໍ່ໃຫ້ໃຜມາເຮັດໃຫ້ເຈົ້າເສຍໃຈ. ທຸກມື້ນາງປັ່ນແຫວ້ມຕອນເຊົ້າ ແລະ ທໍຜ້າຕອນແລງ ເພື່ອເກັບເງິນໄວ້ຮັບມືກັບມື້ຄອດ. ພີ່ຊາຍຂອງນາງຊ່ວຍເຫຼືອຕາມທີ່ສາມາດ ແລະ ຄອບຄົວຂອງນາງເລີ່ມເຂົ້າໃຈວ່າສິ່ງທີ່ຜ່ານມາມັນບໍ່ແມ່ນຄວາມຜິດຂອງນາງແຕ່ຢ່າງໃດ. ໃນວັນທີ່ລົມເຢັນພັດຜ່ານຕົ້ນຈຳປາໃຫຍ່, ສຽງແມງຈັກຮ້ອງຢູ່ຫຼັງເຮືອນ, ໄຊຍະວົງໃຫ້ກຳເນີດເດັກນ້ອຍຜູ້ຍິງຕົວນ້ອຍທີ່ມີແກ້ມປ່ອງ ແລະ ຜິວຂາວນວນ. ນາງຕັ້ງຊື່ໃຫ້ວ່ານ້ອງແພວ, ຊື່ທີ່ໝາຍເຖິງດອກໄມ້ທີ່ບານໃນວັນຝົນລົງ ແລະ ເຮັດໃຫ້ໂລກຊື່ນຊື່ນ. ມື້ນັ້ນນາງຮ້ອງໄຫ້, ແຕ່ມັນບໍ່ແມ່ນນ້ຳຕາຂອງຄວາມໂສກເສົ້າ, ມັນແມ່ນນ້ຳຕາຂອງຄວາມດີໃຈທີ່ພະເຈົ້າຍັງໃຫ້ໂອກາດໃຫ້ນາງຮັກອີກເທື່ອ. ແມ່ຂອງນາງຫົວໃຈອ່ອນລົງ ແລະ ເລີ່ມຊ່ວຍເລີຍລູກນ້ອຍນັ້ນດ້ວຍຄວາມຮັກ. ເມື່ອນ້ອງແພວໂຕໃຫຍ່ຂຶ້ນ, ນາງເປັນເດັກທີ່ສົດໃສ ແລະ ຊອບຫົວເຣາະສຽງດັງ. ໄຊຍະວົງຮູ້ສຶກວ່າລູກແມ່ນທີ່ພັກຂອງຈິດໃຈ, ທຸກມື້ເມື່ອເບິ່ງໃບໜ້າຂອງນາງເຂົາ. ເວລາຜ່ານໄປຫຼາຍປີ, ນ້ອງແພວໂຕໃຫຍ່ຂຶ້ນໃນສະພາບສົມທ່ຽງ. ແມ່ນ້ອຍຄົນນັ້ນເຕັມໄປດ້ວຍຄວາມສົດໃສ, ປັນຍາ ແລະ ຈິດໃຈທີ່ອ່ອນໂຍນ. ນາງຮູ້ສຶກພິເສດຈາກເດັກຄົນອື່ນ, ເພາະວ່າມີແຕ່ແມ່ ແລະ ບໍ່ເຄີຍໄດ້ຮູ້ຈັກພໍ່. ຄວາມສົນໃຈຂອງນາງເລີ່ມເກີດຂຶ້ນເມື່ອເຫັນເພື່ອນໄປງານວັນພໍ່ ຫຼື ໄດ້ກ່າວເຖິງຄວາມສຳພັນຂອງພໍ່ລູກ. ນາງຈຶ່ງຖາມແມ່ຕົນເອງດ້ວຍຄວາມບໍ່ເຂົ້າໃຈວ່າ, ແມ່, ພໍ່ຂ້ອຍແມ່ນໃຜ? ຢູ່ໃສ? ໄຊຍະວົງຍິ້ມເບົາ ແລະ ຈັບມືລູກ, ພໍ່ເຈົ້າແມ່ນຄົນທີ່ແມ່ເຄີຍຮັກແຮງຫຼາຍ, ແຕ່ເຮົາບໍ່ໄດ້ຢູ່ຮ່ວມກັນແລ້ວ. ແມ່ບໍ່ເຄີຍເກີດໃຈທີ່ເຈົ້າເກີດມາກັບກົງກັນຂ້າມ, ແມ່ຂອບໃຈເຈົ້າໃນຊີວິດແມ່. ແມ່ນຄຳຕອບທີ່ອ່ອນໂຍນ, ແຕ່ບໍ່ໄດ້ຕອບຄຳຖາມໃນໃຈຂອງເດັກນ້ອຍ. ນ້ອງພໍລອງຊົງໜ້າ ແລະ ຍັງຮູ້ສຶກຂາດຫາຍບາງຢ່າງ. ປັດຈຸບັນໄຊຍະວົງເປັນເຈົ້າຂອງຮ້ານຜ້າທໍຂະໜາດນ້ອຍໃນຕະຫຼາດກາງເມືອງຫຼວງພະບາງ. ເຈົ້າລູກຄ້າຫຼາຍຄົນມັກສັ່ງຜ້າສັ່ງເຮັດສີລາຍດັ້ງເດີມທີ່ນາງອອກແບບໃຫ້. ຄວາມສາມາດຂອງນາງໄດ້ຮັບການຍົກຍໍ, ແຕ່ນາງບໍ່ເຄີຍໂຄສະນາຕົນເອງ. ທຸກຢ່າງຄືການດຳລົງຊີວິດຢ່າງງ່າຍ, ແຕ່ມີຄວາມໝາຍ. ໃນມື້ໜຶ່ງຂະນະນາງກຳລັງຈັດຮ້ານໃນຕອນເຊົ້າ, ລູກຄ້າຜູ້ຊາຍຄົນໜຶ່ງເຂົ້າມາ ແລະ ຈ້ອງມອງໄປທີ່ຜ້າເຕັມໄປດ້ວຍຄວາມສົນໃຈ. ໄຊຍະວົງຂໍໂທດທີ່ຍັງບໍ່ໄດ້ເປີດຮ້ານ, ແຕ່ພໍເຫັນໜ້າຂອງຜູ້ຊາຍນັ້ນ, ໃຈຂອງນາງກໍສັ່ນໄຫວ. ສຸພັນ, ນາງພູດດ້ວຍສຽງເບົາກ່ອນຈະຫັນໜ້າໜີຫຼີກ. ສຸພັນເຂົ້າມາໃກ້ ແລະ ຢືນຢູ່ໜ້າຮ້ານ, ຂ້ອຍບໍ່ໄດ້ຄາດວ່າຈະໄດ້ພົບເຈົ້າອີກ, ຂ້ອຍມາບ່ອນນີ້ເພື່ອວຽກ ແລະ ມັນເກີດຂຶ້ນໂດຍບໍ່ທັນຄາດຄິດ. ໄຊຍະວົງພະຍາຍາມຮັກສາຄວາມສະຫງົບ, ແຕ່ນາງຢືນນິ່ງ ແລະ ເອີ້ນລູກສາວອອກມາ. ແພວມາຊົມຜ້າກັບແມ່ເດີ, ມີລູກຄ້າຈາກວຽງຈັນມາຢ້ຽມ. ສຸພັນຫັນໄປມອງເດັກນ້ອຍ, ໃຈຂອງເຂົາເຈັບວູບໃນທັນທີ. ໃບໜ້ານ້ອຍນັ້ນ, ດວງຕາ ແລະ ແກ້ມປ່ອງຄືກັບຄົນທີ່ເຂົາເຄີຍເຫັນໃນກະຈົກ. ນັ້ນແມ່ນບຸດຂອງເຂົາບໍ່ຜິດແມ່ນແລ້ວ. ໄຊຍະວົງຫັນໄປບໍ່ມອງຕາເຂົາ, ຂ້ອຍບໍ່ຕ້ອງການຄວາມສົງສານ ຫຼື ຄຳອະໄພໃດ, ຂ້ອຍຢາກໃຫ້ເຈົ້າຮູ້ວ່າຂ້ອຍຢູ່ໄດ້, ລູກຂ້ອຍໄດ້ຮັບຄວາມຮັກ ແລະ ຄວາມຮູ້ບໍ່ມີຂໍ້ຕິດ. ສຸພັນຮູ້ວ່າເຂົາເຄີຍພາດ ແລະ ຄວາມບໍ່ເຂົ້າໃຈໃນອະດີດໄດ້ເຮັດໃຫ້ພວກເຂົາຕ້ອງພາດຜ່ານກັນມາຫຼາຍປີ. ແຕ່ໃນໃຈເຂົາ, ເຂົາຮູ້ວ່າຍັງມີຄວາມຮັກ ແລະ ຄວາມຮັບຜິດຊອບທີ່ຂ້ອຍຈະຕ້ອງກ່າວໃຫ້ເຕັມໃຈ. ຫຼັງຈາກຄວາມບັງເອີນໃນຮ້ານຜ້ານັ້ນ, ຊີວິດຂອງໄຊຍະວົງ ແລະ ສຸພັນກໍໄດ້ເລີ່ມການປ່ຽນແປງທີ່ບໍ່ຄາດຝັນ. ຕໍ່ໃຈທີ່ເປັນບາດແຜຕິດຕົວ ແລະ ຄວາມຂອບໃຈທີ່ຍັງເຫຼືອຢູ່ໃນໃຈ, ສຸພັນຮູ້ວ່າເຂົາບໍ່ສາມາດຖອນເວລາກັບຄືນໄປໄດ້, ແຕ່ເຂົາຢາກຮຽນຮູ້ທີ່ຈະຮັບຜິດຊອບ ແລະ ເຮັດໃຫ້ຖືກຕ້ອງອີກຄັ້ງ. ໃນມື້ຖັດໄປ, ສຸພັນກັບມາທີ່ຮ້ານອີກ, ນຳດ້ວຍດອກໄມ້ທີ່ຄົນທົ່ວໄປອາດຈະຫຼາຍໃຊ້ໃນວັນແຕ່ງງານ, ແຕ່ສຳລັບພວກເຂົາມັນແມ່ນຄວາມຈຳທີ່ຈົດເຈັບ. ໄຊຍະວົງມອງໂດຍບໍ່ສະດຸ້ງ, ແຕ່ຄວາມງຽບຂອງນາງແມ່ນຄຳຕອບທີ່ແກ່ກວ່າການປະຕິເສດ. ສຸພັນຫາຍໃຈເບົາ, ຂ້ອຍບໍ່ຢາກມາຍ້ອນຈະເຮັດໃຫ້ເຈົ້າເຈັບ ຫຼື ຖືກຊ້ຳໃຈ, ແຕ່ຂ້ອຍຂໍໂທດ. ຂ້ອຍບໍ່ໄດ້ເຊື່ອໃຈເຈົ້າ ແລະ ບໍ່ກ້າເຊື່ອໃນຄວາມຮັກຂອງພວກເຮົາ. ຂ້ອຍພາດ ແລະ ຂ້ອຍຈະຮັບຜິດຊອບກັບມັນ. ນາງມອງໃສ່ເຂົາດ້ວຍຄວາມສັບສົນ ແລະ ອຶດອັດ, ແລ້ວຈະໃຫ້ຂ້ອຍເຮັດຢ່າງໃດ? ຂ້ອຍມີລູກ, ຂ້ອຍເປັນແມ່ລ້ຽງລູກຄົນດຽວມາຕະຫຼອດ, ແລ້ວມາຕອນນີ້ຈະໃຫ້ຂ້ອຍຍ້ອນກັບໄປຢ່າງໃດຫຍັງ? ບໍ່ເຈົ້າ, ຂ້ອຍບໍ່ໄດ້ມາເພື່ອຂໍໃຫ້ເຈົ້າກັບໄປ, ແຕ່ຂ້ອຍຢາກໃຫ້ລູກຂອງເຮົາໄດ້ຮູ້ວ່າເຂົາມີພໍ່. ຂ້ອຍຂໍສິດໄດ້ຮູ້ຈັກນາງ, ໄດ້ຮັບໃຊ້ ຫຼື ເປັນບ່ອນໃຫ້ຄຳປຶກສາ. ເຖິງແມ່ນບໍ່ໄດ້ຢູ່ດ້ວຍກັນ, ແຕ່ຂ້ອຍຂໍໃຫ້ເປັນພໍ່ໄດ້ບ້າງ. ໄຊຍະວົງຮູ້ວ່າສິ່ງນີ້ມັນບໍ່ງ່າຍ, ແຕ່ການປະຕິເສດໂດຍບໍ່ໃຫ້ເດັກໄດ້ຮູ້ຈັກຄົນທີ່ເປັນພໍ່ມັນຄືການເອົາສິດຂອງນ້ອງແພ້ວອອກໄປ. ນາງງຽບໄປນານແລ້ວພູດວ່າ, ໄດ້. ແຕ່ຂ້ອຍຂໍໃຫ້ເປັນຂໍ້ຕົກລົງລະຫວ່າງເຮົາສອງຄົນ. ທຸກສິ່ງຈະຕ້ອງຢູ່ໃນຂອບເຂດທີ່ຂ້ອຍເຫັນສົມຄວນ. ຂ້ອຍບໍ່ໄປໃຫ້ເຈົ້າເປັນພໍ່ດ້ວຍຄວາມຮູ້ສຶກປ່ອນປ່ຽນ, ແຕ່ເຮົາຈະເລີ່ມຕົ້ນແມ່ດ້ວຍຄວາມເຂົ້າໃຈ. ສຸພັນເຫັນແວວແຫ່ງຄວາມຫວັງ ແລະ ໄມ່ປະໝາດກັບມັນ. ເຂົາຮີບໂທຫານ້ອງແພ້ວສົນທະນາ ແລະ ໃຊ້ເວລາກັບນາງນານາລຸງຄົນໜຶ່ງ. ນ້ອງພໍເຂົ້າໃຈໄວວ່າສຸພັນແມ່ນຄົນສຳຄັນ ແລະ ມັກຢູ່ໃກ້ແມ່ ແລະ ຕົນ. ແມ່ນຄວາມຮັກຮູບແບບໃໝ່ທີ່ຄ່ອຍງອກງາມເກີດຂຶ້ນທັງໃນໃຈຂອງລູກ ແລະ ພໍ່ຄົນນັ້ນ. ສຸພັນໄດ້ຮຽນຮູ້ຈາກອະດີດ ແລະ ຢາກເປັນສ່ວນໜຶ່ງໃນປັດຈຸບັນ ແລະ ອະນາຄົດຂອງນ້ອງແພ້ວ ໂດຍບໍ່ຫວັງຜົນຕອບແທນ. ໃນວັນໜຶ່ງ ເວລານ້ອງແພ້ວສຳເລັດການແຂ່ງຂັນຂຽນເລື່ອງໄດ້ຮັບລາງວັນ, ນາງວິ່ງມາກອດແມ່ ແລະ ວິ່ງໄປກອດສຸພັນ. ຂ້ອຍໄດ້ໃຊ້ຊື່ເຈົ້າເປັນພະອົງໃນເລື່ອງ, ຂ້ອຍຂຽນເລື່ອງກ່ຽວກັບພໍ່ທີ່ຂ້ອຍບໍ່ເຄີຍຮູ້ຈັກ ແຕ່ໄດ້ຮັກເຂົາເຂັ້ມແຂງຂຶ້ນທຸກວັນ. ໃນວັນນັ້ນ ໄຊຍະວົງຫົວໃຈເຢັນລົງ ແລະ ລຸກຂຶ້ນຈາກອະດີດຢ່າງຈິງຈັງ. ບາງທີຄວາມຮັກບໍ່ໄດ້ສົດໃສ ແລະ ງ່າຍດາຍແບບໃນນິຍາຍ, ແຕ່ມັນແມ່ນການຮຽນຮູ້ທີ່ຈະຍອມຮັບ, ໃຫ້ອະໄພ ແລະ ກ້າທີ່ຈະໃຫ້ໂອກາດກັນແລະກັນ. ແມ່ນວັນສຸດສັບດາ ແລະ ລົມເຢັນພັດຜ່ານຕົ້ນໄມ້ບວຍໃນລານເຮືອນຂອງໄຊຍະວົງ. ນ້ອງພົວນັ່ງຢູ່ໃກ້ຫຼັງບ້ານ, ຖືປຶ້ມຂຽນບັນທຶກ ແລະ ຂຽນດ້ວຍລົກມືຢ່າງຕັ້ງໃຈ. ຂ້າງຕະນັ້ນ ສຸພັນນັ່ງສອນນາງຫັດໃຊ້ກ້ອນໄມ້ເພື່ອຈຸດຟອຍກິນຄູ່. ມັນແມ່ນສິ່ງທີ່ນາງບໍ່ເຄີຍເຮັດມາກ່ອນ, ແຕ່ໃຈຂອງສຸພັນແມ່ນເຕັມໄປດ້ວຍຄວາມອົບອຸ່ນ. ພໍ່ແມ່ນຈຸດໝອກໄດ້ໄວເຫຼືອເກີນ, ຂ້ອຍເຮັດບໍ່ເປັນເລີຍ. ນ້ອງແພ້ວໃຫ້ຍິ້ມຄຳ. ບໍ່ເປັນໃຫ້, ຄ່ອຍຮຽນກັນໄປ. ພໍ່ກໍໄດ້ຮຽນຈາກຂ້ອຍ ເຊິ່ງແມ່ຂ້ອຍສອນຢູ່ວັນກ່ອນນັ້ນລະ. ຄຳຕອບຂອງສຸພັນເຮັດໃຫ້ໄຊຍະວົງທີ່ຢືນມອງຢູ່ໃນຄົວ ເຖິງກັບຍິ້ມອອກມາແບບບໍ່ຮູ້ຕົວ. ເຫັນຄວາມຜູກພັນຂອງລູກກັບຜູ້ຊາຍຄົນນັ້ນ, ໄຊຍະວົງເຫັນແລ້ວວ່າ ຄວາມຊັບຊ້ອນໃນໃຈຂອງນາງໄດ້ຄ່ອຍຖືກປົດປ່ອຍອອກມາ. ບາງຄືນນາງຍັງຝັນເຫັນຄວາມຫຼວງຫວັງທີ່ເຄີຍພັງ, ແຕ່ເຊົ້າມາກໍຈະເຫັນເດັກນ້ອຍກຳລັງຫົວເຣາະ ແລະ ຜູ້ຊາຍຄົນນັ້ນກຳລັງກວດເຄື່ອງມືຊ່ວຍນາງໃນຮ້ານ. ໃນຕອນແລງວັນໜຶ່ງ ຂະນະທີ່ພວກເຂົານັ່ງກິນເຂົ້າໃນຮ້ານ, ນ້ອງແພ້ວຖາມວ່າ, ແມ່, ພໍ່ຈະຢູ່ກັບພວກເຮົາຕະຫຼອດໄປໄດ້ບໍ່? ໄຊຍະວົງຈ້ອງມອງລູກກ່ອນຈະຫັນໄປຫາສຸພັນ. ນາງບໍ່ຕອບທັນທີ, ແຕ່ສຸພັນມອງຕານາງ ແລະ ພູດຢ່າງຖ້ອຍທອນ. ຖ້າເຈົ້າຍອມຮັບ ແລະ ຫາກເຮົາສາມາດເຮັດໃຫ້ກັນແລະກັນໄວ້ໃຈໄດ້ອີກຄັ້ງ, ຂ້ອຍຢາກຢູ່, ຢາກເຮັດໃຫ້ຄົນສອງຄົນທີ່ຂ້ອຍເຄີຍຖິ້ມໄດ້ຮູ້ວ່າຂ້ອຍບໍ່ເຄີຍລືມ. ຄືນນັ້ນ ໄຊຍະວົງນອນບໍ່ຫຼັບ, ເຮັດໃຈກັບຄຳຂໍຂອງຜູ້ຊາຍຄົນໜຶ່ງ ທີ່ເຄີຍເຮັດໃຫ້ນາງເຈັບຊ້ຳເຈັບຊ້ອນ, ແຕ່ບັດນີ້ກຳລັງຫຼຽວກັບມາຢ່າງອ່ອນໂຍນ. ນາງມອງຫຼັງຕົວເອງ, ມອງລູກ ແລະ ຖາມໃນໃຈວ່າ ສິ່ງທີ່ດີທີ່ສຸດສຳລັບລູກແມ່ນຫຍັງ? ຄຳຕອບມາໃນຕອນເຊົ້າ, ເມື່ອນາງເບິ່ງສຸພັນກຳລັງຮ່ວມສອນນ້ອງແພ້ວຂຽນຕົວອັກສອນລາວໃນປຶ້ມເກົ່າ ແລະ ຍິນສຽງຫົວເຣາະຂອງທັງສອງ. ຄຳຕອບແມ່ນບໍ່ຕ້ອງມີສຽງ, ແຕ່ແມ່ນຄວາມຈິງທີ່ຢູ່ໃນສາຍຕາ. ໃນມື້ທີ່ຝົນຕົກເບົາ, ໄຊຍະວົງເຂົ້າໄປຫາສຸພັນ ທີ່ກຳລັງຊ່ວຍນາງສອນການຕັດເຜົາຜ້າໃນຮ້ານ. ນາງບອກໃນສິ່ງທີ່ສຸພັນບໍ່ຄາດຄິດວ່າຈະໄດ້ຍິນ. ເຮົາສາມຄົນລອງເລີ່ມໃໝ່ກັນໄດ້ບໍ່? ຫຼັງຈາກທີ່ໄຊຍະວົງໄດ້ກ່າວຄຳວ່າ ເຮົາສາມຄົນລອງເລີ່ມໃໝ່ກັນໄດ້ບໍ່? ໃນວັນຝົນປ່ອຍໆນັ້ນ, ສຸພັນຖືກຄຳນັ້ນທຳໃຫ້ຂອງໜັກໃນໃຈຂອງເຂົາເບົາລົງຢ່າງໜ້າປະຫຼາດ. ໃນຕອນນັ້ນມັນບໍ່ແມ່ນຄວາມຮູ້ສຶກດີໃຈທົ່ວໄປ, ແຕ່ແມ່ນຄວາມຮູ້ສຶກຂອງການໄດ້ຮັບໂອກາດອັນມີຄ່າ ເພື່ອຊ່ວຍກັນສ້າງຊີວິດໃໝ່ແບບທີ່ມີຄວາມໝາຍ. ຫຼັງຈາກນັ້ນ, ສຸພັນຍ້າຍມາຢູ່ຫຼວງພະບາງຢ່າງຖາວອນ. ນັກວິຊາການໃນດ້ານການພັດທະນາຊຸມຊົນຄົນນີ້ ເຮັດວຽກໃນໂຄງການຂອງສະພາບັນທຶກໃນພື້ນທີ່ ແລະ ພາຍໃນເວລາວ່າງເຂົາກໍຊ່ວຍງານໃນຮ້ານຜ້າ, ເຮັດໃຫ້ໄດ້ຢູ່ໃກ້ຊິດກັບສາຍຍະວົງ ແລະ ຫຼາຍໄປກວ່ານັ້ນແມ່ນນ້ອງແພ້ວ. ນ້ອງພົວຍັງບໍ່ໄດ້ຮຽກສຸພັນວ່າພໍ່ດ້ວຍປາກເປົ່າ, ແມ່ນແຕ່ໃນຄວາມຄິດຂອງນາງມັນບໍ່ແມ່ນບຸກຄົນຕ່າງໜ້າຕ່າງຕາອີກຕໍ່ໄປແລ້ວ. ນາງເຫັນເຂົາຢືນຢູ່ໃກ້ໃນທຸກຄັ້ງທີ່ມີຄວາມລຳບາກ ແລະ ຄອຍເຂົ້າໃຈເຂົາຜ່ານສິ່ງນ້ອຍທີ່ເຂົາເຮັດ. ໃນງານວັນພໍ່ໃນໂຮງຮຽນທີ່ໄດ້ຈັດຂຶ້ນດ້ວຍບັນດາເດັກນ້ອຍນຳພໍ່ຂອງພວກເຂົາໄປສົ່ງເຮັດກິດຈະກຳດ້ວຍກັນ, ສາຍຍະວົງບໍ່ຢາກໃຫ້ນ້ອງແພ້ວຕ້ອງຮູ້ສຶກຂາດຫາຍ ແລະ ໄດ້ຂໍໃຫ້ສຸພັນໄປກັບນາງໃນມື້ນັ້ນ. ໃນລະຫວ່າງກິດຈະກຳ, ມີເດັກນ້ອຍຄົນໜຶ່ງໃນຫ້ອງຮຽນເວົ້າກັບນ້ອງແພ້ວດ້ວຍສຽງບໍ່ດີ. ເຮົາຄົນອື່ນເອີ້ນພໍ່ຂອງເຮົາໄດ້, ແຕ່ເຈົ້າບໍ່ມີພໍ່, ນີ້ປະອ້າຍຂອງແມ່ບໍ? ຄຳນັ້ນເຮັດໃຫ້ນ້ອງພົວນິ່ງໄປ, ແຕ່ກ່ອນທີ່ນາງຈະສວນຄືນ, ສຸພັນໄດ້ຢືນຂຶ້ນມາຂ້າງ ແລະ ບອກກັບເດັກນ້ອຍນັ້ນຢ່າງອ່ອນໂຍນ, ພໍ່ຂອງນ້ອງແພ້ວຢູ່ນີ້. ຫຼັງຈາກວັນງານພໍ່ທີ່ໂຮງຮຽນ, ທຸກຢ່າງໃນຄອບຄົວນ້ອຍຄ່ອຍເປັນຮູບແບບຫຼາຍຂຶ້ນ. ນ້ອງແພ້ວຮູ້ສຶກອົບອຸ່ນເມື່ອໄດ້ມີພໍ່, ຄວາມໃກ້ຊິດຂຶ້ນທຸກວັນ. ແມ່ນວ່າຄວາມຂາດຫາຍຕໍ່ມານານເຮັດໃຫ້ນາງຍັງລັງເລຢູ່ບ້າງ, ແຕ່ໃນໃຈນາງຮູ້ວ່າ ຜູ້ຊາຍຄົນນັ້ນຄືຄົນທີ່ຕົນຢາກເອີ້ນວ່າພໍ່ຢ່າງແທ້ຈິງ. ຕອນເຊົ້າວັນໜຶ່ງ, ຂະນະທີ່ສຸພັນກຳລັງຈັດແຜ່ນຜ້າໃນຮ້ານ, ນ້ອງພົວເຂົ້າມາຢືນຢູ່ຂ້າງ ແລ້ວເວົ້າດ້ວຍສຽງແຜ່ວແຕ່ຊັດເຈນ, ພໍ່, ຂ້ອຍຊ່ວຍໄດ້ບໍ່? ມືຂອງສຸພັນຫຍຸ້ງໄປຈັບຜ້າ, ແຕ່ໃຈຂອງເຂົາແມ່ນສັ່ນໄຫວ. ສຽງຄຳນັ້ນເຂົ້າມາເຕັມໃຈ, ເໝືອນເປັນການລະລາຍບາດແຜທັງໝົດທີ່ເຂົາຕ້ອງເຜີຍຊົນມານານໂດຍບໍ່ມີສິດໄດ້ຮັບຄືນ. ເຈົ້າເວົ້າຫຍັງນະ? ຂ້ອຍວ່າ, ຂ້ອຍຮຽກເຈົ້າວ່າພໍ່, ເພາະຂ້ອຍຢາກໃຫ້ເຈົ້າເປັນພໍ່ຂອງຂ້ອຍແລ້ວ. ຂ້ອຍຮູ້ວ່າເຈົ້າບໍ່ໄດ້ຖິ້ມຂ້ອຍໄປເໝືອນທີ່ຂ້ອຍເຄີຍຄິດ. ສຸພັນຖິ້ມຜ້າໃນມື ແລະ ດຶງນ້ອງພົວເຂົ້າກອດຢ່າງແໜ້ນ, ນ້ຳຕາເຂົາໄຫຼອອກມາໂດຍບໍ່ຮູ້ຕົວ. ເປັນຄັ້ງທຳອິດໃນຊີວິດຂອງສຸພັນທີ່ຮູ້ສຶກວ່າຕົນເອງເປັນພໍ່ຈິງ ແລະ ຮູ້ວ່າມັນແມ່ນສິ່ງທີ່ທ່ານຄວນໄດ້ເປັນຕັ້ງແຕ່ເລີ່ມຕົ້ນ. ເມື່ອສາຍຍະວົງມາເຫັນພາບນັ້ນ, ນາງຢືນຢູ່ຫ່າງ ແລະ ມອງເຂົາສອງຄົນພ້ອມທັງຮ້ອງໄຫ້ເບົາ. ຄວາມເຈັບທີ່ນາງຕ້ອງຜ່ານກັບຖືກກະຈາຍໄປກັບສຽງຄຳເທົ່ານັ້ນ, ໃນວັນທີ່ລູກສາວຂອງນາງເອີ້ນຄຳວ່າພໍ່ອອກຈາກໃຈ. ຕັ້ງແຕ່ວັນນັ້ນ, ຄວາມສຳພັນໃນຄອບຄົວເປັນໄປຢ່າງເປີດໃຈ. ພໍ່ ແລະ ແມ່ຮຽນຮູ້ຈາກອະດີດເພື່ອປົກປ້ອງອະນາຄົດຂອງນ້ອງແພ້ວ. ເຂົາສອງຄົນບໍ່ໄດ້ກັບມາຮັກກັນແບບເກົ່າ, ແຕ່ເປັນການຮັກທີ່ຢູ່ເໜືອກວ່າຄວາມຮັກສ່ວນຕົວ. ມັນແມ່ນຄວາມຮັກຂອງຄອບຄົວ, ຂອງພໍ່ແມ່ຕໍ່ລູກ, ຂອງຜູ້ໃຫ້ຊີວິດ ແລະ ຜູ້ຮັບຜິດຊອບຊີວິດນ້ອຍຄົນໜຶ່ງ. ຫຼັງຈາກວັນນັ້ນທີ່ນ້ອງພົວເອີ້ນສຸພັນວ່າພໍ່ດ້ວຍສຽງທີ່ເປັນຕົວເອງ, ຊີວິດຂອງພວກເຂົາສາມຄົນແມ່ນເໝືອນໄດ້ກ້າວເຂົ້າໄປສູ່ບົດໃໝ່, ບົດທີ່ເຕັມໄປດ້ວຍຄວາມຫວັງ ແລະ ຄວາມພຽງພໍໃນຄວາມຮູ້ສຶກ. ແຕ່ເໝືອນຊີວິດບໍ່ເຄີຍເປັນໄປແນວທີ່ຫວັງ, ຄວາມເຖື່ອນທ່ຽງຂອງອະດີດ ແລະ ພາລະທີ່ຍັງບໍ່ຖືກສະສາງໃນຄວາມເປັນຈິງໄດ້ກັບມາຢືນຢັນຄວາມສະຫງົບຂອງພວກເຂົາອີກຄັ້ງ. ໃນມື້ໜຶ່ງ, ຂະນະທີ່ສຸພັນກຳລັງເຮັດວຽກຢູ່ທີ່ສູນພັດທະນາຊຸມຊົນ, ກໍໄດ້ຮັບຈົດໝາຍດ່ວນຈາກກະຊວງ ໃຫ້ໄປເຂົ້າຮ່ວມໂຄງການລະດັບຊາດຢູ່ນະຄອນຫຼວງ. ມັນແມ່ນໂອກາດທີ່ໃຜກໍຢາກໄດ້, ແຕ່ສຳລັບສຸພັນມັນແມ່ນສິ່ງທີ່ເຮົາຢູ່ລະຫວ່າງພາລະກິດ ແລະ ຄອບຄົວ. ເຈົ້າຕ້ອງໄປບໍ່? ສາຍຍະວົງຖາມດ້ວຍສາຍຕາທີ່ຄ່ອນຂ້າງປົກປ່ອຍ. ນາງບໍ່ໄດ້ປະຕິເສດ, ແຕ່ບໍ່ພ້ອມທີ່ຈະຕ້ອງເຫັນລູກຂອງນາງກັບເຂົາເຮົາຫາກກັນອີກຄັ້ງ. ຂ້ອຍບໍ່ຕ້ອງການໄປ, ແຕ່ມັນແມ່ນວຽກທີ່ຂ້ອຍຕ້ອງຮັບຜິດຊອບ. ມັນຄືຄວາມໝາຍຂອງການໄດ້ຕອບແທນຄວາມຊົມເຊີຍ ແລະ ຊຸມຊົນຂອງພວກເຮົາ, ສຸພັນຕອບດ້ວຍນ້ຳໃຈໝົດຈິງ. ນ້ອງແພ້ວໄດ້ຍິນການສົນທະນາທັງໝົດ, ນາງບໍ່ໄດ້ກອດແມ່ ຫຼື ໄຫ້, ແຕ່ໄປນັ່ງຢູ່ຂ້າງສຸພັນແລ້ວຖາມ, ພໍ່, ຖ້າເຈົ້າໄປ ແລ້ວເມື່ອໃດຈະກັບມາ? ຄຳຖາມຂອງເດັກນ້ອຍແມ່ນຄືສົ່ງມືຫາໃຈສຸພັນ. ເຂົາລູບຫົວນາງແລ້ວກ່າວວ່າ, ຂ້ອຍຈະກັບມາໃຫ້ໄວທີ່ສຸດ. ເຈົ້າເປັນເຫຼືອງໃນໃຈຂ້ອຍ ແລະ ຂ້ອຍຈະເຂົ້າໃຈວ່າຂ້ອຍບໍ່ໃຊ່ເຫຼືອຖິ້ມເຈົ້າຄືດັ່ງເກົ່າ. ຂ້ອຍຈະກັບມາເພື່ອເຈົ້າ. ໃນວັນທີ່ສຸພັນຕ້ອງເດີນທາງ, ທັງສາຍຍະວົງ ແລະ ນ້ອງແພ້ວຕື່ນແຕ່ເຊົ້າໄປສົ່ງເຂົາທີ່ສະຖານີ. ໃນຂະນະທີ່ລົດໃກ້ອອກ, ນ້ອງແພ້ວເຂົ້າກອດຂາຂອງສຸພັນ ແລະ ເວົ້າດ້ວຍສຽງແຜ່ວ, ພໍ່, ຈົ່ງລືມກັບມາ. ຂ້ອຍຈະຄອຍ. ເວລາຜ່ານໄປເປັນເດືອນນັບຈາກວັນທີ່ສຸພັນເດີນທາງໄປນະຄອນຫຼວງເພື່ອປະຊຸມ ແລະ ເຂົ້າຮ່ວມໂຄງການໃຫຍ່ຂອງລັດ. ແມ່ນແຕ່ແຕງໂມໃນຊີວິດຂອງສາຍຍະວົງ ແລະ ນ້ອງພໍແມ່ນມີການປ່ຽນແປງ. ທຸກເຊົ້ານ້ອງແພ້ວຈະຂຽນ ຫຼື ວາດຮູບໃສ່ປຶ້ມ ແລະ ບອກແມ່ວ່າ, ຂ້ອຍຈະໃຫ້ພໍ່ເມື່ອຂອງຄືນ. ສາຍຍະວົງເຫັນຄວາມຄາດຫວັງໃນຕາຂອງລູກ ແລະ ພວກເຂົາສອງຄົນກໍເລີ່ມຮຽນຮູ້ການຢູ່ໂດຍບໍ່ມີສຸພັນ, ແຕ່ບໍ່ໃຊ່ການລືມເຂົາ, ແມ່ນແຕ່ການເຊື່ອວ່າເຂົາຈະກັບມາ. ກາງເດືອນມີຈົດໝາຍສົ່ງມາຈາກກະຊວງ, ເຊິ່ງປະກາດຜົນການເຂົ້າຮ່ວມໂຄງການ ແລະ ແນະນຳໃຫ້ສຸພັນຂຶ້ນສູ່ຕຳແໜ່ງໃໝ່ຢູ່ສູນການພັດທະນາໃນຊົນນະບົດ. ແມ່ນໜ້າທີ່ທີ່ໃຫຍ່ ແລະ ເຮັດໃຫ້ເຂົາຈະຕ້ອງຢູ່ຢ່າງຍາວໃນນະຄອນຫຼວງ. ເປັນການຕັດສິນໃຈທີ່ຍາກ ແລະ ເຂົາຕ້ອງເລືອກຄວາມກ້າວໜ້າ ຫຼື ຄອບຄົວ. ຂະນະທີ່ສາຍຍະວົງກຳລັງໃສ່ໄມ້ໄວ້ຜ້າຢູ່ຫຼັງຮ້ານ, ເຫັນເງົາຄືນໜຶ່ງທີ່ຄຸ້ນໜ້າໃກ້ເຂົ້າມາ ແລະ ກ່ອນທີ່ຈະທັນໄດ້ຢ່າງໄດ້ຄິດ, ສຽງນັ້ນກໍເອີກຂຶ້ນ, ຂ້ອຍກັບມາແລ້ວ ແລະ ຂ້ອຍບໍ່ຈະໄປໃສອີກ. ສຸພັນຢືນຢູ່ທາງເຂົ້າ, ມືຖືກະເປົາກາ ແລະ ສາຍຕາທີ່ເຕັມໄປດ້ວຍຄວາມເຫຼື້ອມໃສ. ນ້ອງພໍວິ່ງອອກມາຈາກໃນເຮືອນ, ກອດເຂົາໄວ້ແໜ້ນ ແລະ ເວົ້າເບົາ, ຂ້ອຍຄອຍຢູ່ ແລະ ຂ້ອຍຮູ້ວ່າພໍ່ຈະກັບມາແນ່. ສຸພັນບອກກັບສາຍຍະວົງວ່າທ່ານປະຕິເສດຕຳແໜ່ງ ແລະ ເລືອກຢູ່ທີ່ນີ້ ເພາະທ່ານເຫັນຄວາມສຳຄັນຂອງການສ້າງບ້ານຫຼັງໜຶ່ງ, ບ້ານທີ່ມີຜູ້ຄອຍຄວາມຮັກ ແລະ ການໃຫ້ອະໄພຢູ່ໃນນັ້ນ. ຫຼັງຈາກນັ້ນ, ພວກເຂົາສາມຄົນໄດ້ເລີ່ມສ້າງຊີວິດໃໝ່ຮ່ວມກັນ, ບໍ່ມີພິທີແຕ່ງງານ, ບໍ່ມີຄຳສັນຍາໃດ, ແຕ່ເປັນການໃຫ້ສິ່ງທີ່ດີທີ່ສຸດໃຫ້ກັນໃນທຸກວັນ. ນ້ອງແພວຂຽນປຶ້ມຮູບລະບາຍໃນຄືນໜຶ່ງ ແລະ ວາດພາບຄອບຄົວຂອງນາງໃນຄວາມຄິດ, ພໍ່, ແມ່ ແລະ ນາງຢູ່ໃຕ້ຕົ້ນດອກຈຳປາທີ່ເປັນສັນຍາຂອງການກັບມາ ແລະ ການໃຫ້ອະໄພ.